ຄລິບນີ້ກໍຊິມາເວົ້າເຖິງລົດທີ່ໃຊ້ເຊື້ອເພີງເປັນນ້ຳມັນກາຊວນ ຫຼື ດີເຊວນີ້ແຫຼະ. ບັນຫາຂອງລົດອັນນີ້ສ່ວນຫຼາຍກໍຄືປ້ຳມັນມັກເພເນາະ, ອັນສະຕາດບໍ່ຕິດ ປ້ຳມັກເພ, ປ້ຳແລ້ວກໍຫົວສີດນີ້ແຫຼະມັກເພ. ເວລາມັນເພ ຫຼື ມັນພັງໄປແລ້ວກໍເຮັດໃຫ້ສະຕາດຕິດຍາກ, ສະຕາດບໍ່ຕິດເລີຍກໍມີ. ບັນຫາຫຼັກໆທີ່ເຮັດໃຫ້ມັນສະຕາດບໍ່ຕິດ ຫຼື ສະຕາດຕິດຍາກກໍຄື ປ້ຳສ້າງແຮງດັນບໍ່ໄດ້, ສ້າງແຮງດັນບໍ່ໄດ້ກໍຫົວສີດກໍບໍ່ຍອມເປີດ, ມັນຈຶ່ງສະຕາດບໍ່ຕິດ. ບັນຫາທີ່ເຮັດໃຫ້ປ້ຳສ້າງແຮງດັນບໍ່ໄດ້ກໍຄື ນ້ຳມັນດີເຊວ ຫຼື ນ້ຳມັນກາຊວນທີ່ເຮົາເຕີມໄປ ມັນອວຍ ມັນບໍ່ສະອາດ ຫຼື ອີກຢ່າງໜຶ່ງກໍຄືກອງກາຊວນ, ກອງກາຊວນກອງນ້ຳມັນບໍ່ໄດ້ແລ້ວ ເຮັດໃຫ້ນ້ຳມັນອວຍ, ເຮັດໃຫ້ປ້ຳຫຼວມ. ປ້ຳຫຼວມກະເຮັດໃຫ້ສ້າງແຮງດັນບໍ່ໄດ້ ກະເລີຍສະຕາດບໍ່ຕິດ. ດີແທ້ມັນກະຄືຕ້ອງປ່ຽນກອງກາຊວນ, ທຸກໆການປ່ຽນນ້ຳມັນເຄື່ອງກະຕ້ອງປ່ຽນກອງກາຊວນພ້ອມ. ກອງກາຊວນກະບໍ່ໄດ້ແພງຫຼາຍ, ປ່ຽນອອກດີກວ່າປ່ຽນປ້ຳໃໝ່.